ສະຫວັດດີຄັບທຸກຄົນ ສະບາຍດີພໍ່ແມ່ພີ່ນ້ອງທາງປະເທດໄທໝົດທຸກຄົນ. ບ່າວພິມຂໍເວົ້າຈາກຄວາມຮູ້ສຶກຂອງບ່າວພິມເລີຍທຸກຄົນ ກັບສິ່ງທີ່ບ່າວພິມໄດ້ໄປເຫັນໃນຊ່ວງທີ່ຄົນໄທ ປະເທດໄທ ເກີດບັນຫາ ຫຼືວ່າມີບັນຫາ ເກີດອຸປະສັກຫຍັງຕ່າງໆ ບໍ່ວ່າຈະເປັນໄພທຳມະຊາດ ເລື່ອງຂອງ ລ່າສຸດກໍເລື່ອງຂອງຊາຍແດນໄທທີ່ວ່າມີບັນຫາກັນຢູ່ຕອນນີ້ນະທຸກຄົນ. ແຕ່ສິ່ງທີ່ບ່າວພິມຂໍຊື່ນຊົມຈາກໃຈຂອງບ່າວພິມຈິງໆ ນັ້ນກໍຄືເລື່ອງຂອງນ້ຳໃຈຄົນໄທທົ່ວປະເທດ ຫຼືວ່ານ້ຳໃຈຂອງພີ່ນ້ອງຊາວໄທໝົດທຸກຄົນ ມີໃຫ້ກັນລົ້ນຫຼາມຈິງນະທຸກຄົນ ໃນຊ່ວງທີ່ເກີດບັນຫາຫຼາຍໆຢ່າງຢູ່ທີ່ເມືອງໄທ. ມື້ນີ້ບ່າວພິມໄດ້ເຫັນແລ້ວກໍຮູ້ສຶກແບບ ຄິດວ່າໂຊກດີຫຼາຍນະທຸກຄົນ ທີ່ວ່າຄົນໄທໄດ້ມີແບບນີ້ ກັບສິ່ງທີ່ເກີດຂຶ້ນແລ້ວ ທຳໃຫ້ຊາວໂລກໄດ້ຮັບຮູ້ວ່າຄົນໄທໄມ່ເຄີຍທອດຖິ້ມກັນ, ນ້ຳໃຈຄົນໄທລົ້ນຫຼາມລົ້ນປະເທດຈິງໆ ທຸກຄົນ. ໄປເບິ່ງຄລິບກັນ. ຕາມທີ່ວ່າເປັນກະແສໃນຕອນນີ້ເລີຍທຸກຄົນ ກັບເລື່ອງຂອງການຂົນລົດຍົນ ຫຼືວ່າເຫດການທີ່ເກີດຂຶ້ນຢູ່ທີ່ບໍລິເວນຊາຍແດນ ກະພີ່ທະຫານເຂົາຕ້ອງການສ້າງບັງເກີ ເພື່ອວ່າເປັນທີ່ຫຼົບໄພນະ ຖ້າວ່າມີຂ້າງບ້ານເກີດມີການປະທະກັນທຸກຄົນ. ນີ້ເລີຍກໍຄືສິ່ງທີ່ວ່າເກີດຂຶ້ນຫຼັງຈາກທີ່ມີການປະກາດວ່າຕ້ອງການຢາງລົດຍົນຈຳນວນມາກ ເພື່ອຈະໄປສົ່ງໃຫ້ກັບພີ່ທະຫານຢູ່ທີ່ແນວໜ້າ ຫຼືວ່າຢູ່ທີ່ບໍລິເວນຊາຍແດນນະທຸກຄົນ ເອົາໄປສ້າງບັງເກີ. ແຕ່ວ່າສິ່ງທີ່ເກີດຂຶ້ນທຸກຄົນ ບ່າວພິມຕ້ອງຍອມຮັບເລີຍວ່າຄົນໄທເຂົາທຳອະໄລແບບລວດເລັວຈິງໆນະ ຮີບຂົນ ແລ້ວກະໄປສົ່ງໃຫ້ກັບພີ່ທະຫານນະທຸກຄົນ ຢູ່ທີ່ບໍລິເວນຊາຍແດນທຸກຄົນ. ລົດເຍອະມາກໆນະ ທີ່ວ່າມີການຂົນໄປ. ອັນນີ້ເປັນພຽງສ່ວນໜຶ່ງນະທຸກຄົນ ກັບຄລິບທີ່ບ່າວພິມມາຝາກມື້ນີ້ ເຊິ່ງວ່າການເປີດຮັບ ຫຼືວ່າການຂົນເອົາລໍ້ລົດຍົນນີ້ທຸກຄົນ ກໍຄືເປັນລົດສ່ວນຕົວ ເປັນລົດຄ້າຍໆກັບລົດລາກນະທຸກຄົນ ແລ້ວກໍມີລົດກະບະ ເປັນລົດສ່ວນຕົວຂອງປະຊາຊົນຊາວໄທທັງນັ້ນເລີຍ ທີ່ວ່າເຂົາມີນ້ຳໃຈ ພ້ອມທີ່ຈະຍື່ນມືເຂົ້າໄປເປັນສ່ວນໜຶ່ງ ເປັນການຊ່ວຍພີ່ໆທະຫານນະ ກໍຄືແບບໃຊ້ລົດສ່ວນຕົວໄປຂົນແບບນີ້ເລີຍ. ມີຫຼາຍຄັນແຮງທຸກຄົນ ກັບການນຳລໍ້ລົດຍົນ ຫຼືວ່າລໍ້ລົດມືສອງ ທີ່ວ່າໃຊ້ງານບໍ່ໄດ້ແລ້ວນະ ເອົາໄປໃຫ້ກັບພີ່ໆທະຫານ ເຂົາໄດ້ສ້າງເປັນບັງເກີຫຼົບໄພ. ນອກຈາກນັ້ນນະທຸກຄົນ ກັບສິ່ງທີ່ວ່າຕາມມາເຮັດໃຫ້ບ່າວພິມປຶ້ມທີ່ສຸດນະທຸກຄົນ ກໍຄືນີ້ເລີຍ ນ້ຳໃຈອີກຕື່ມຢ່າງໜຶ່ງຂອງຄົນໄທ ກໍຄືການນຳອາຫານທຸກຢ່າງທີ່ວ່າມີຄວາມຈຳເປັນນະ ໄປສົ່ງມອບໃຫ້ກັບເຫຼົ່າທັບ ຫຼືກອງທັບໄທ ຜູ້ທີ່ວ່າປະຕິບັດໜ້າທີ່ເພື່ອຊາດນະ. ນີ້ເລີຍທຸກຄົນ ໄປມອບທັງທີ່ກັນເລີຍ. ນອກຈາກນັ້ນກໍຍັງມີຜົນລະໄມ້ນະທຸກຄົນ ຜົນລະໄມ້ທີ່ບ່າວພິມອຶ້ງທີ່ສຸດກໍຄື ມີການນຳເອົາທຸລຽນເດ້ນະທຸກຄົນ ທຸລຽນໄທ ທຸລຽນໄທນີ້ທຸກຄົນ ຢູ່ທ້າຍລົດກະບະນີ້ເລີຍ ເປັນການເອົາທຸລຽນທີ່ວ່າປະຊາຊົນເຂົາໄດ້ເອົາມາສົ່ງມອບໃຫ້ກັບພີ່ໆທະຫານນະທຸກຄົນ. ໂອ້ໂຫ ແບບທຸລຽນກໍລາຄາໂຄດສູງກັນເລີຍ ແຕ່ວ່າເຂົາກໍໄດ້ມອບໃຫ້ນະທຸກຄົນ. ນີ້ຄືນ້ຳໃຈຂອງຄົນໄທຢ່າງແທ້ຈິງນີ້ເລີຍ. ນອກຈາກນັ້ນກໍຍັງມີເຄື່ອງດື່ມນະທຸກຄົນ ເປັນນ້ຳດື່ມແດ່ ແລ້ວກໍເຄື່ອງດື່ມເປັນພວກເປັບຊີ ນ້ຳອັດລົມນະ ເຄື່ອງດື່ມຊູກຳລັງ ມີຄົບກັນເລີຍ ມີທັງຈິດອາສາ ປະຊາຊົນຊາວໄທ ແລ້ວກໍມີພີ່ໆທະຫານ ເຂົາໄດ້ມາຂົນລົງຈາກທ້າຍລົດນະທຸກຄົນ. ນີ້ກອງໃຫ້ເບິ່ງ ທຸລຽນນະ ແລ້ວກໍມີບະໝີ່ກຶ່ງ ຫຼັກໆກໍຂາດບໍ່ໄດ້ເລີຍນະ ບະໝີ່ ມາມ່າ ມີຄົບກັນເລີຍນະ. ນີ້ຄືທຸລຽນທຸກຄົນ ທຸລຽນທີ່ ໂອ້ໂຫ ໃຜໆກໍຢາກກິນ. ຊ່ວງນີ້ກໍເປັນຊ່ວງຂອງລະດູຂອງທຸລຽນໄທແດ່. ກໍຄືມີພີ່ນ້ອງຊາວໄທເຂົາໄດ້ນຳໄປມອບໃຫ້ກັບພີ່ໆທະຫານ ກໍຄືວ່າທະຫານໄທເຂົາໄດ້ກິນ ໂອ້ໂຫ ອາຫານແບບດີແຮງນະທຸກຄົນ ຄົບ ເຂົາເອີ້ນວ່າອະໄລ ຄົບຫ້າໝູ່ກັນເລີຍແຫຼະ ມີທັງຜັກຜົນລະໄມ້ນະ ມີໄຂ່ ມີເນື້ອ ຄົບສຸດທຸກຢ່າງກັນເລີຍ ທີ່ວ່າພີ່ນ້ອງຊາວໄທເຂົາໄດ້ມອບໃຫ້ກັບທະຫານແນວໜ້າ ຜູ້ທີ່ວ່າເຂົາຍອມເສຍສະຫຼະເລືອດເນື້ອເພື່ອຊາດນັ້ນເອງທຸກຄົນ. ໂອ້ໂຫ ຢາກກິນອະໄລກໍເລືອກເອົາເລີຍນະ. ດ້ານລ່າງກໍໜ້າຈະເປັນເງາະທຸກຄົນ ເປັນຖົງເປັນຖົງ ຫຼາຍແຮງ. ນອກຈາກນັ້ນທຸກຄົນ ກໍມີການມອບເງິນເລັກໆນ້ອຍໆໃຫ້ກັບພີ່ທະຫານນະທຸກຄົນ. ກໍຄືມີທ່ານຜູ້ຍິງຄົນໜຶ່ງທີ່ວ່າເຂົາຈິດໃຈງົດງາມນະ ເປັນຍິງໄທ ນອກຈາກມອບອາຫານແຫ້ງແລ້ວ ເຂົາກໍສາມາດມອບເງິນໃຫ້ອີກ. ອັນນີ້ກໍເປັນຂວັນກຳລັງໃຈໃຫ້ກັບພີ່ໆທະຫານທີ່ວ່າເຂົາໄດ້ນອນຢູ່ທີ່ບໍລິເວນຊາຍແດນປະຈຳການ ນະ ເຝົ້າຕິດຕາມທຸກໆ 24 ຊົ່ວໂມງ ຜັດປ່ຽນພຽນກັນນີ້ທຸກຄົນ ມອບເງິນສົດໃຫ້ນະ. ນີ້ຄືນ້ຳໃຈຈິງໆ. ຕໍ່ມາທຸກຄົນ ໂອ້ຍ ທີ່ບ່າວພິມຊຶ້ງນະ ມັນມີຫຼາຍຢ່າງແຮງ ກໍຄືນີ້ເລີຍ ການທຳອາຫານໃຫ້ກັບພີ່ໆທະຫານເຖິງທີ່ກັນເລີຍ ເຖິງຈຸດທີ່ວ່າມີການປະຈຳການນັ້ນແຫຼະທຸກຄົນ. ທຳກ໋ວຍຕຽວອະລ່ອຍໆໃຫ້ກັບພີ່ທະຫານໄດ້ກິນນະ ກ໋ວຍຕຽວເຫຼືອນ້ຳຂຸ້ນນ້ຳໃສ ເລືອກໄດ້ຕາມໃຈ. ພີ່ທະຫານເຂົາກໍຍິ້ມບໍ່ຮຸບກັນເລີຍນະ ມີແມ່ຄົວ ມີເຊຟທຳອາຫານແຊບໆອະລ່ອຍແບບນີ້ມາເສີບເຖິງທີ່ ເຄື່ອງປຸງຄົບທຸກຢ່າງທຸກຄົນນີ້ ແລ້ວກໍມີຂອງ ກໍແຫຼະ ມີອໍເດີບໄວ້ກິນກັບແກ້ມຫຼິ້ນນະ ໜ້າຈະແມ່ນເປັນພວກຂອງທອດແດ່. ນີ້ພີ່ທະຫານກໍຕໍ່ແຖວກັນເຂົ້າມາທຸກຄົນ ກິນກ໋ວຍຕຽວໄທອະລ່ອຍໆ ຖືວ່າກໍໜ້ອຍນະ ທີ່ວ່າຈະໄດ້ກິນແບບນີ້ຢູ່ບໍລິເວນຊາຍແດນ. ນີ້ ການຂົນຢາງລົດຍົນກໍມາເລື້ອຍໆນະທຸກຄົນ. ນີ້ຄືຢາງລົດຍົນທີ່ຮ້ານປະຢາງ ຫຼືວ່າຮ້ານປ່ຽນຖ່າຍຢາງລົດຍົນ ເຂົາໄດ້ມີການບໍລິຈາກນະ ໃຫ້ກັບພີ່ໆທະຫານ. ນອກຈາກນັ້ນກໍມີການແບບຂົນຊາຍເດ້ນະ ເອົາຊາຍມາສົ່ງແດ່ ທຳເປັນບັງເກີນີ້ທຸກຄົນ. ອັນນີ້ກໍເປັນພີ່ນ້ອງຊາວໄທອີກຕື່ມກຸ່ມໜຶ່ງທີ່ເຂົ້າມາທຳອາຫານນະ ທຳກ໋ວຍຕຽວໃຫ້ກັບພີ່ທະຫານໄທທີ່ເຂົາທຳງານໜັກນະ ບໍ່ໄດ້ຫຼັບບໍ່ໄດ້ນອນກັນ ໃຫ້ກັບເຖິງທີ່ ເສີບເຖິງທີ່ກັນເລີຍ. ທຸກຄົນເຫັນບໍ່? ອາຫານເຍອະມາກນະ. ນີ້ແຫຼະອີກຕື່ມສິ່ງໜຶ່ງທີ່ຂ້າງບ້ານເຂົາໄດ້ເຫັນກໍຄົງຈະແບບອິດສາຕາຮ້ອນ. ມີຄອມເມັນໜຶ່ງບ່າວພິມໄປເຈີຈາກຄລິບນີ້ແຫຼະທຸກຄົນ ເຂົາບອກວ່າ ຢ່າໄປແບ່ງອາຫານໃຫ້ກັບໄອ້ພວກຂະເໝນນະ ປະມານນີ້ແຫຼະ ທີ່ບ່າວພິມໄປອ່ານເຈີ. ນີ້ທຸກຄົນ ອາຫານແບບ ໂອ້ໂຫ ແບບດູດີເລີຍທຸກຄົນ ອາຫານດີແຮງ ອາຫານຂອງພີ່ທະຫານໄທທຸກຄົນ ມີຄົບກັນເລີຍ ມີຂອງຫວານ ມີເນື້ອ ມີຜັກ ມີໄຂ່ ແລ້ວກໍມີເຂົ້າສວຍຮ້ອນໆ ຄ້າຍໆແບບວ່າມີອາຫານຄົບທຸກໝູ່ກັນເລີຍ ໝວດໝູ່ຂອງອາຫານທີ່ວ່າຈະເສີມພະລະກຳລັງໃຫ້ກັບທະຫານເຂົາໄດ້ທຳງານເຝົ້າລາດຕະເວນກັນຕໍ່ນະທຸກຄົນ ເຫັນບໍ່? ຈະມີແຕງໂມ ມີຜົນລະໄມ້ໃຫ້ໄດ້ກິນກັນເລີຍທຸກຄົນ. ແຕ່ລະຄົນເຂົາກໍບອກວ່າ ກັບເຂົ້າວັນນີ້ເປັນຍັງໄງບ້າງ? ອະລ່ອຍຄັບນະ ແຕ່ລະຄົນກໍຕອບເປັນສຽງດຽວກັນນີ້ທຸກຄົນ. ມີຫຼາຍຢ່າງເລີຍ ເມນູອາຫານໄທ ເຂົາກໍກິນກັນແບບອະເລັດອະລ່ອຍນະ ເພາະວ່ານີ້ຄືສິ່ງທີ່ພີ່ນ້ອງຊາວໄທໄດ້ສົ່ງມອບໃຫ້ ກໍຄືອາຫານ. ນີ້ຕໍ່ມາທຸກຄົນ ຄລິບນີ້ພີ່ທະຫານເຂົາບອກວ່າ ອາຫານທີ່ວ່າປະຊາຊົນຊາວໄທສົ່ງມອບໃຫ້ ເຂົາກໍສາມາດເອົາມາທຳກິນເອງໄດ້ແບບໄດ້ຫຼາຍເມນູເລີຍທຸກຄົນ ເຫັນບໍ່? ມີໄຂ່ຕົ້ມ ແລ້ວກໍມີເນື້ອ ເນື້ອຕົ້ມ ໜ້າຈະເປັນພວກຕົ້ມຍຳ. ຄ້າຍໆວ່າພີ່ທະຫານເຂົາບອກວ່າ ຂອບຄຸນຫຼາຍໆທີ່ແບບສົ່ງອາຫານມາໃຫ້ ພວກເຮົາກໍສາມາດທຳກິນເອງໄດ້ນະທຸກຄົນ. ນີ້ເຫັນບໍ່? ໜ້າກິນມາກທຸກຄົນ ແຕ່ລະເມນູ ມີຜັດໄກ່ ຕົ້ມໄກ່ ຕົ້ມເນື້ອ ແບບອາຫານຫຼູນະທຸກຄົນ ແຕ່ລະຢ່າງ. ອັນນີ້ໄຂ່ຕົ້ມນີ້ຄືທີເດັດເລີຍນະ ໂປຣຕີນສູງໆ ໄຂ່ຕົ້ມກິນກັບພວກເນື້ອ ພວກຜັກ ນີ້ທຸກຄົນ. ຫຼັງຈາກທຳສຸກແລ້ວ ໂອ້ໂຫ ແຕ່ລະເມນູແບບໜ້າກິນແຮງ. ນີ້ຄືອາຫານທີ່ວ່າພີ່ນ້ອງຊາວໄທສົ່ງໄປໃຫ້ພີ່ທະຫານເຂົານະທຸກຄົນ. ບາງຄັ້ງເຂົາກໍບອກວ່າທຳກິນເອງ ອະລ່ອຍ ອະລ່ອຍ ອະລ່ອຍແບບບັນຍາກາດແບບຢູ່ໃນປ່ານະທຸກຄົນ. ນີ້ ເອົາເນື້ອມາຍ່າງ ສຽບໃສ່ກັບໄມ້ ແລ້ວກໍຍ່າງ ແລ້ວກໍທຳຕົ້ມ ໂອ້ໂຫ ໜ້າກິນແຮງທຸກຄົນ. ຕົ້ມໃສ່ໝໍ້ກັບເຕົາໄຟຟືນ ເຕົາຟືນ ມັນຈະຫອມ. ນີ້ເນື້ອຍ່າງກໍ ໂອ້ໂຫ ສີ ນ້ຳລາຍໄຫຼແລ້ວທຸກຄົນນະ. ນີ້ແຫຼະຄືສິ່ງທີ່ປະຊາຊົນຊາວໄທ ຄົນໄທເຂົາໄດ້ສົ່ງມອບໃຫ້ກັບພີ່ໆທະຫານຢູ່ທີ່ແນວໜ້າຂອງປະເທດໄທ ຊາຍແດນຫຼາຍໆຈຸດກັນເລີຍ. ອາຫານແຕ່ລະຢ່າງ ແຕ່ລະສິ່ງທີ່ວ່າສົ່ງມາໃຫ້ນະ ກໍຄືເຖິງມືພີ່ໆທະຫານທັງໝົດ ເຂົາສາມາດແບບເອົາມາປຸງກິນເອງໄດ້ ແລ້ວກະອາຫານໃດທີ່ວ່າສາມາດແກະກິນໄດ້ເລີຍ ເຂົາກໍຈະກິນ. ນີ້ຄືສິ່ງທີ່ ໂອ້ໂຫ ເວົ້າແລ້ວກໍຊຶ້ງໃຈແທນນະທຸກຄົນ ທີ່ວ່າຄົນໄທເຂົາແບບພໍມີບັນຫາ ຫຼືວ່າມີເລື່ອງອະໄລເກີດຂຶ້ນໃຫຍ່ໆລະດັບປະເທດນີ້ ຄົນໄທເຂົາລີບຍື່ນມືເຂົ້າມາຊ່ວຍກັນແບບວ່ອງໄວຫັ້ນນະ. ອັນນີ້ບ່າວພິມຂໍນັບຖືນ້ຳໃຈຄົນໄທຈິງໆນະທຸກຄົນ. ເຫັນແລ້ວ ແລ້ວກໍອຸ່ນໃຈ ອຸ່ນໃຈແທນພີ່ນ້ອງຊາວໄທໝົດທຸກຄົນນະ ທີ່ວ່າມີພີ່ໆທະຫານເຂົາພ້ອມປົກປ້ອງພື້ນແຜ່ນດິນໄທ ທຸກຕາລາງວາ ທຸກຕາລາງເມດ ທຸກນິ້ວ. ທຸກຄົນ ປະມານນີ້. ຄລິບມື້ນີ້ກໍເປັນຄລິບທີ່ແບບເບິ່ງແລ້ວກໍມີຄວາມສຸກນະ ກັບສິ່ງທີ່ຄົນໄທເຂົາມອບໃຫ້ກັນ. ບ່າວພິມຍັງຄິດແບບ ທຸກຄົນ. ອັນນີ້ຄືຄວາມຮູ້ສຶກຂອງບ່າວພິມ. ຂອບຄຸນຫຼາຍໆທຸກຄົນ. ເຈີກັນຄລິບພรุ่ງນີ້ກໍແລ້ວກັນ. ຂໍໃຫ້ທຸກຄົນໂຊກດີ ແລ້ວກໍບ່າວພິມຂໍເປັນຄົນລາວທີ່ວ່າຂໍສົ່ງກຳລັງໃຈໃຫ້ກັບພີ່ນ້ອງຊາວໄທ ແລ້ວກໍພີ່ໆທະຫານເມືອງໄທ. ຂໍໃຫ້ສູ້ໆນະທຸກຄົນ. ຂອບຄຸນຫຼາຍໆເດີ.